ນີ້ທ່ານຜູ້ຊົມ ນີ້ ນີ້ ໜໍ່ບັກໃຫຍ່. ສະບາຍດີທ່ານຜູ້ຊົມທີ່ໜ້າຮັກທຸກໆຄົນ. ມື້ນີ້ບ່າວຊິດຊິພາທຸກໆຄົນມາຫາໜໍ່ໄມ້ໄຜ່ຄືເກົ່າເນາະ. ມາຄືເກົ່າ ມາຫາຕາມວິຖີຊີວິດພໍພຽງ ຫາຢູ່ຫາກິນຕາມທຳມະຊາດບ້ານເຮົານີ້ແລ້ວ. ຈັ່ງໃດກໍຝາກໃຫ້ທ່ານຜູ້ຊົມ ແລະ FC ຝາກກົດໄລ ກົດແຊ ກົດຕິດຕາມໃຫ້ບ່າວຊິດແດ່ເດີ. ເອົາ ບັດນີ້ເຮົາກໍພາກັນໄປຫາໜໍ່ໄມ້ເລີຍເນາະ ໄປ. ພໍລະທ່ານຜູ້ຊົມ ໜໍ່ຂຽວ ໜໍ່ຂຽວ. ໜໍ່ໃຫຍ່ໆເດ້ທ່ານຜູ້ຊົມ. ໂອ້ ງາມຫຼາຍ ງາມຫຼາຍ ຄັກແລ້ວແບບນີ້ທ່ານຜູ້ຊົມເອີຍ. ຫາເບິ່ງອີກເນາະ. ຂຸດຫາເບິ່ງທ່ານຜູ້ຊົມເອີຍ. ນີ້ທ່ານຜູ້ຊົມ ຂາວໃຫຍ່ເດ້ທ່ານຜູ້ຊົມເອີຍ. ອໍ ໂຕ ເຫັນບໍ່ທ່ານຜູ້ຊົມ ຂາວຊ່ວຍເລີຍນີ້. ໂອ້ ຄັກໆໆໆເລີຍນີ້. ອໍ ໂຕ ເດີທ່ານຜູ້ຊົມເດີ. ທ່ານຜູ້ຊົມ ໜໍ່ນາງດິນ ໜໍ່ນາງດິນ. ຂາວງາມອຸຊົ່ວເລີຍທ່ານຜູ້ຊົມເອີຍ ຄັກຫຼາຍ ຄັກຫຼາຍ. ຂຸດຫາເບິ່ງກ່ອນເດີທ່ານຜູ້ຊົມເດີ ເຜື່ອພໍ້ອີກເນາະ. ຄືຊິບໍ່ມີແລ້ວເນາະ ຖົມຄືນ ຖົມຄືນ. ນີ້ທ່ານຜູ້ຊົມ ເຫັນແຕ່ຍອດມັນ. ເຫັນແຕ່ຍອດມັນ ເຫັນແຕ່ຍອດຜຸດຂຶ້ນມາ. ເຫັນນຳກັນບໍ່ທ່ານຜູ້ຊົມ? ນີ້ ນີ້ທ່ານຜູ້ຊົມ ໜໍ່ງາມເລີຍນີ້. ໂອ້ ໄປຊິຂຸດໄດ້ບໍ່ແມ່ນງ່າຍເນາະທ່ານຜູ້ຊົມເນາະ. ລອງຄວັດຫາເບິ່ງອີກກ່ອນ ເຜື່ອເຈີ. ຖົມຄືນເນາະທ່ານຜູ້ຊົມເນາະ ບໍ່ມີ ຖົມຄືນກ່ອນ. ນີ້ທ່ານຜູ້ຊົມ ຮູ້ສຶກວ່າແຍ່ໆໄປ ຮູ້ສຶກວ່າສູນເພິ່ນເນາະ ຈັກແມ່ນຫຼືບໍ່ ຍັງບໍ່ໄດ້ເຫັນໂຕ. ໂອ້ ແມ່ນເດ້ທ່ານຜູ້ຊົມເອີຍ ແມ່ນເດ້ທ່ານຜູ້ຊົມ ນີ້ ນີ້ທ່ານຜູ້ຊົມ ນີ້ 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 ນີ້. ຫັນນຳກັນບໍ່ທ່ານຜູ້ຊົມ? ນີ້ ນີ້ທ່ານຜູ້ຊົມເອີຍ ໜໍ່ບັກໃຫຍ່ເດີທ່ານຜູ້ຊົມເອີຍ ນີ້ລະ. ເນາະ ເນາະ. ນີ້ທ່ານຜູ້ຊົມ ນີ້ ນີ້ ໜໍ່ໃຫຍ່ເດ້ທ່ານຜູ້ຊົມເອີຍ ໂອ້ ງາມຄັກ ງາມຄັກທ່ານຜູ້ຊົມເອີຍ ເມື່ອຍເດ້ມື້ນີ້ ແຕ່ກໍຄຸ້ມຄ່າເນາະທີ່ໄດ້ມານີ້ ຄັກຫຼາຍ ຄັກຫຼາຍ ລອງຂວັດຫາກ່ອນເດີທ່ານຜູ້ຊົມເດີ. ແມ່ນບໍ່? ໂອ້ຍ ດີໃຈໝົດ ຄິດວ່າແມ່ນໜໍ່ໄມ້ເນາະ ຮາກມັນ ຄືຊິໝົດແລ້ວເນາະທ່ານຜູ້ຊົມ ຖົມກ່ອນ ພໍແລ້ວທ່ານຜູ້ຊົມ ນີ້ ໜໍ່ງາມໆເລີຍທ່ານຜູ້ຊົມ. ເຫັນບໍ່ທ່ານຜູ້ຊົມ ເຫັນບໍ່? ນີ້ ໜໍ່ງາມໃຫຍ່ໆເລີຍ. ໂອ້ ຂາວເຊື່ອແລ້ວທ່ານຜູ້ຊົມເອີຍ ຄັກຫຼາຍ ຄັກຫຼາຍ. ກວດຫາເບິ່ງອີກເນາະ ເພື່ອຊິເຈີໝູ່ໜໍ່ໄມ້ອີກ. ບໍ່ໄດ້ຖົມມັນເລີຍເນາະ ບໍ່ເຫັນເຮົາກໍຖົມ. ນີ້ທ່ານຜູ້ຊົມ ເຫັນຂາວໆໜ້ອຍໜຶ່ງເນາະ ເຂຍຫາເມື່ອກີ້ນີ້ ຈັກຊິໃຫຍ່ ຈັກຊິນ້ອຍ ຈັກຊິແມ່ນຫຼືບໍ່ ມາລຸ້ນນຳກັນເນາະ. ໂອ້ ທ່ານຜູ້ຊົມເອີຍ ເຫັນເງົາມັນຊື່ໆກໍໂຫແລ້ວໄດ໋ ຫາປາຍມັນກ່ອນ. ນີ້ທ່ານຜູ້ຊົມ ເຫັນນຳກັນບໍ່? ເຫັນຢູ່ເນາະ ຄືຊິເຫັນຢູ່ ໜໍ່ນາງດິນທ່ານຜູ້ຊົມເອີຍ. ນີ້ທ່ານຜູ້ຊົມ ໜໍ່ງາມໆເລີຍນີ້ນະ ໂອ້ ຄັກຫຼາຍ ຄັກຫຼາຍ. ເຂຍເບິ່ງກ່ອນທ່ານຜູ້ຊົມເອີຍ. ຄືຊິໝົດແລ້ວເນາະ ຖົມກ່ອນ ຊິໝົດແລ້ວ ເອົາດິນຖົມເງົາມັນກ່ອນ ເພື່ອມາກວດອີກມື້ໜ້າຊິໄດ້. ນີ້ທ່ານຜູ້ຊົມ ພໍ້ອີກແລ້ວ ເຫັນຢູ່ບໍ່ນີ້ ເຫັນນຳກັນຢູ່ບໍ່ນີ້? ໂອ້ ຂາວໆເລີຍນີ້. ໂອ້ ທ່ານຜູ້ຊົມ ຄືຊິໃຫຍ່ເດ້ທ່ານຜູ້ຊົມເອີຍ. ທາງໃດຫົວ ທາງໃດຫາງ ບັດນີ້ ເອົ້າ ນີ້ຄືຫົວ ນີ້ຫາງ. ມາແລ້ວທ່ານຜູ້ຊົມ ໜໍ່ນາງດິນຂາວຊ່ວຍເລີຍ ງາມຫຼາຍ ງາມຫຼາຍ. ໃຫຍ່ເນາະ. ເອົາ ເຄຍໃຫ້ອີກ ເຄຍໃຫ້ອີກ. ໂທ້ ຄືຊິໝົດແລ້ວເນາະທ່ານຜູ້ຊົມ ຖົມກ່ອນ ຖົມເຫງົາມັນໄວ້ ໃຫ້ມັນເກີດໃໝ່ອີກ. ນີ້ທ່ານຜູ້ຊົມ ໜໍ່ຂຽວງາມໆ. ໂອ້ ຂຽວຄັກ ງາມຄັກອີ່ຫຼີທ່ານຜູ້ຊົມ. ໃຫຍ່ທ່ານຜູ້ຊົມເອີຍ ໃຫຍ່ຄັກອີ່ຫຼີ. ອ່ອນໄດ໋ທ່ານຜູ້ຊົມເອີຍ ຢ່າເວົ້າບ່າວສິດສັບແກ່ໄດ໋ ອ່ອນໄດ໋ນີ້ໄດ໋. ໂອ້ ງາມອີ່ຫຼີທ່ານຜູ້ຊົມ. ງາມ ງາມ ງາມທ່ານຜູ້ຊົມ. ຂອດເບິ່ງດູ ມີໜໍ່ນ້ອງຢູ່ບໍ່? ຖົມຄືນທ່ານຜູ້ຊົມ ບໍ່ແມ່ນເນາະ ຮາກໄມ້ ບໍ່ແມ່ນຮາກມັນ. ນີ້ທ່ານຜູ້ຊົມເອີຍ ພໍ້ເພິ່ນອີກ ໜໍ່ເຫງົາ ໜໍ່ເຫງົາແຕ່ງາມເດ້ທ່ານຜູ້ຊົມເອີຍນີ້. ງາມ ງາມ ງາມ. ດຽວເອົາໄມ້ໄວ້. ຫື ແມ່ນບໍ່ ເຮັງໆ ເຮັງຢູ່ນີ້. ໄດ້ຢູ່ເນາະທ່ານຜູ້ຊົມ ເອົາຍາກກະເລີຍ ຖົມຂຶ້ນ ຖົມຂຶ້ນ. ນີ້ທ່ານຜູ້ຊົມ ພໍ້ອີກແລ້ວ ໜໍ່ຂຽວຍາວໃຫຍ່ເລີຍ. ຟັງສຽງສັບທ່ານຜູ້ຊົມ ຈວດ ຈວດ. ງາມ ງາມທ່ານຜູ້ຊົມ ຄັກຫຼາຍ ຄັກຫຼາຍ. ຂຽວງາມເນາະ ຂຽວງາມໄດ໋. ນີ້ເນາະທ່ານຜູ້ຊົມ ຜົນງານຂອງບ່າວສິດໃນມື້ນີ້ ກໍພໍໄດ້ຢູ່ເນາະ ພໍໄດ້ ພໍຢູ່ພໍກິນຢູ່ມື້ນີ້ ຖືວ່າໂອເຄໄດ໋ ພໍໃຊ້ໄດ້ຢູ່ເນາະ. ໂອເຄເນາະທ່ານຜູ້ຊົມ ມາຮອດນີ້ບ່າວສິດກໍຊິຂໍຈົບຄລິບເນາະ. ຈັ່ງໃດກໍຊ່ອຍຕິດຕາມ ຊ່ອຍໃຫ້ຄຳແນະນຳບ່າວສິດແດ່ເດີ ແລ້ວກໍຂໍຂອບໃຈຫຼາຍທີ່ເຂົ້າມາຄອມເມັນ ເຂົ້າມາໃຫ້ຄຳແນະນຳບ່າວສິດ. ຈັ່ງໃດກໍຕິດຕາມບ່າວສິດ ພໍ້ກັນໃນຄລິບໜ້າເດີ ຂໍຂອບໃຈ.